ສະບາຍດີທ່ານຜູ້ຊົມທີ່ສົນໃຈກ່ຽວກັບການນຳໃຊ້ເທັກໂນໂລຊີຂໍ້ມູນຂ່າວສານ ແລະ ການສື່ສານທີ່ທັນສະໄໝ ເຂົ້າໃນການຄຸ້ມຄອງບໍລິຫານນັກຮຽນນັກສຶກສາ, ໂດຍສະເພາະແມ່ນໂຮງຮຽນຂອງເອກະຊົນທີ່ມີການຊຳລະ, ມີການຮັບການຈ່າຍ ວ່າແນວນັ້ນເນາະ, ເງິນ ແລະ ມີນັກຮຽນຈຳນວນຫຼາຍ, ມີຫຼາຍຊັ້ນຮຽນ, ມີຫຼາຍຫ້ອງຮຽນ, ຊຶ່ງວ່າພວກເຮົາໄດ້ຖອດຖອນບົດຮຽນ ແລະ ພວກເຮົາກໍໄດ້ຜະລິດໂປຣແກຣມຖານຂໍ້ມູນນີ້ ໄດ້ໃຊ້ໃຫ້ບາງໂຮງຮຽນມາແລ້ວ ແລ້ວກະສະເໜີໃຫ້ທ່ານທີ່ສົນໃຈ ໃຫ້ຕິດຕາມເບິ່ງວ່າຄວາມທັນສະໄໝມັນຄືແນວໃດ ແລະ ທ່ານກໍສາມາດຕິດຕໍ່ນຳພວກເຮົາໄດ້ເນາະ. ທ່ານຜູ້ຊົມໄດ້ຊົມ ໄດ້ເບິ່ງຕົວຢ່າງ, ຊິຍົກຕົວຢ່າງໃຫ້ທ່ານເບິ່ງຢູ່ນີ້ ຄືວ່າດຽວນີ້ນີ້ ຈາກບັນທຶກ ເວລາມີນັກຮຽນມາຊຳລະເນາະ ທ້າວ ກ ນີ້ ສົມມຸດວ່າ ຫຼືວ່າຜູ້ໃດຜູ້ໜຶ່ງມາຊຳລະປຶບ ບັນທຶກການຊຳລະເນາະ, ຊຳລະປຶບແລ້ວ ທ່ານຈະສົນໃຈວ່າຊຳລະອີ່ຫຍັງແດ່ ເຮົາກໍກົດໃສ່ວ່າຄ່າຮຽນເດ້ ແລ້ວເນາະ ທ່ານເອີຍ ຖືວ່າຊຳລະ ຕົວບັນທຶກແລ້ວເດ້ນີ້. ບາດນີ້ທ່ານຢາກພິມເບິ່ງ ແນ່ນອນຕ້ອງພິມເດ້ ເວົ້າຄວາມຈິງ ເວລາຮັບເງິນຈາກນັກຮຽນແລ້ວ ເຮົາກໍຕ້ອງໄດ້ພິມ ເຂົາເອີ້ນວ່າໃບຮັບເງິນ ແລ້ວສາມາດພິມໃຫ້ເຂົາ ຄລິກເບື້ອງຂວາມື ແລ້ວກໍກົດປຣິນເຕີ ໂອເຄ ກໍຖືວ່າແລ້ວ. ອັນນີ້ຄືຄວາມທັນສະໄໝໃນການຮັບເງິນນີ້ ກໍຄືບັນທຶກການຮັບເງິນ ເອົາພຸດ ຊັ້ນລະ ຮູບຮ່າງຂອງມັນຫັ້ນ ເຮົາກໍ ອັນນີ້ຫຼັງຈາກນັ້ນເນາະ ຕາມຫຼາຍໆຄົນ ຫຼາຍໆຄົນກໍໄປແນວນັ້ນຫັ້ນແຫຼະ. ຄັນສົມມຸດວ່າເຮົາໄປໃສ່ເຄື່ອງຄອມພິວເຕີຫຼາຍໜ່ວຍ ສົມມຸດຊີ້ນະ ໂປຣແກຣມນະ ສົມມຸດວ່າຈັ່ງຊັ້ນຊະ ໜ່ວຍໃຜໜ່ວຍມັນ ຄືເພິ່ນສະເໜີມາຫັ້ນ ຜູ້ນີ້ມາຊຳລະທາງພີ້ ໄປຊຳລະທາງພຸ້ນເນາະ ທາງພຸ້ນກໍບັນທຶກ ທາງພີ້ກໍບັນທຶກ ຫຼືວ່າບໍ່ໄດ້ຊຳລະ ທາງນີ້ກໍບໍ່ຊຳລະ ທາງນັ້ນກໍບໍ່ຊຳລະ ທາງນີ້ກໍຄິດວ່າຊຳລະທາງພຸ້ນ ແລ້ວທາງພຸ້ນ ໃນລະບົບເຄືອຂ່າຍທີ່ເວົ້າມາ ອັນນັ້ນແຫຼະຈະເປັນການທັບຊ້ອນ ຫຼືວ່າຄາດເຄື່ອນ ໃຫຍ່ເນາະ ທີ່ມີເງິນຫຼາຍ. ສະນັ້ນໃນເມື່ອເຮົາໃຊ້ໃນລະບົບ ຈະໃຊ້ ເຄືອຂ່າຍເນາະ ພາສາອັງກິດເພິ່ນຈະເອີ້ນວ່າ networking networking ເຄືອຂ່າຍ ແລະ ຂໍ້ມູນທັງໝົດນີ້ມັນຈະມາຢູ່ໃນເຊີເວີດຽວກັນ ເປັນລິງ ແລະ ຊຳລະທາງນັ້ນ ທາງພີ້ກໍສາມາດເຫັນ ແລະ ແຕ່ລະໜ່ວຍຄອມພິວເຕີ ຖ້າວ່າຊຳລະໜ່ວຍທີສອງ ໜ່ວຍທີໜຶ່ງກໍສາມາດເຫັນ ຊຳລະອີກບໍ່ໄດ້ ນີ້ ປ້ອນຂໍ້ມູນ. ທີສີ່ນີ້ເນາະ ແມ່ນລາຍຮັບ ລາຍຮັບໃນການຊຳລະຄ່າຮຽນ ເຫັນບໍ່? ຊຳລະຄ່າຮຽນ ມັນຈະໄປເອົາມາໃນຂອບເຂດທີ່ເຮົາກຳນົດວັນທີ ເຮົາຢາກກຳນົດວັນທີເທົ່າໃດ? ວັນທີ 1 ຫາວັນທີ 30 ບໍ່ ວັນທີ ເດືອນ 1 ຫາເດືອນ 2 ບໍ່ ກໍສຸດແລ້ວໃນການເຮົາຈະສະຫຼຸບລາຍງານເນາະ. ແລ້ວເຮົາກົດເຂົ້າໄປແລ້ວ ໂປຣແກຣມມັນຊິຈັດການໃຫ້ເອງເນາະ ຈັດການໃຫ້ເອງ ເຫັນບໍ່? ປະຈຳອາທິດກໍໄດ້ ທັງໝົດ ປະຈຳເດືອນກໍໄດ້ເນາະ ຈັກຄົນ ຂຶ້ນກັບຄວາມຕ້ອງການຂອງ ແລະ ມັນຈະບອກວ່າເງິນທີ່ຕ້ອງຊຳລະໄດ້ 5 ລ້ານ 5 ຕື້ ແລ້ວຊຳລະແລ້ວເທົ່າໃດ? 3 ຕື້ ແລະ ຍັງຄ້າງເທົ່າໃດ? ເງິນທີ່ຍັງຄ້າງ ອັນນີ້ ເຫັນບໍ່? ຄິດວ່າມັນຈັກເດືອນເນາະ? ອັນນີ້ແຫຼະ ເດືອນ ສັງລວມເນາະ ສັງລວມໝາຍຄວາມວ່າຈະເອົາແຕ່ລະຊັ້ນຮຽນ ແຕ່ລະຫ້ອງຮຽນມາຮ່ວມ ມາສັງລວມ ຕົວເລກລວມວ່າຊັ້ນຊະ. ອັນໂຕວ່າສະຫຼຸບມັນແມ່ນລາຍລະອຽດເນາະ ເທົ່າ ກ ເທົ່າ ຂ ຊຳລະເດືອນໃດວັນທີໃດ ອັນນັ້ນແມ່ນສະຫຼຸບລາຍລະອຽດ. ບາດນີ້ສັງລວມນີ້ນະ ຈະເປັນແນວນີ້ ເຮົາຈະເຫັນວ່າຕົວໜັງສືສີເຫຼືອງຫັ້ນນະ ແມ່ນເອົາເປັນຊັ້ນເນາະ ອະນຸບານ 1 ອະນຸບານ 2 ປ.1 ປ.2 ປ.3 ນະ. ບາດນີ້ຕົວໜັງສືສີດຳເດ້ເນາະ ຕົວໜັງສືສີດຳມັນຈະຍ່ອຍລົງມາອີກ ສົມມຸດວ່າ ມ.6 ນີ້ເນາະ ສີເຫຼືອງນີ້ແມ່ນສະຫຼຸບ ມ.6 78 ລ້ານ ໄດ້ຮັບເງິນນີ້ນະ ແລະ ຢູ່ໃນນັ້ນຈະມີ ມ.6 ກ ມ.6 ຂ ມ.6 ຄ ເນາະ ມ.6 ກ ເທົ່າໃດ ມ.6 ຂ ເທົ່າໃດ ແລະ ມ.6 ຄ ເທົ່າໃດ. ນີ້ ອັນນີ້ແຫຼະ ສົມມຸດວ່າເຮົາບໍ່ໃຊ້ໂປຣແກຣມນີ້ນະ ມາຮອດນີ້ ທ່ານກໍລອງຄິດເບິ່ງ ຈະເອົາ ລາຜ່ານການຕິດຕາມຂອງທ່ານຜູ້ຊົມເນາະ ກໍຈະເຫັນວ່າການຊຳລະ ຫຼືວ່າການຮັບເງິນຈາກນັກຮຽນນັກສຶກສາຜູ້ໃດຜູ້ໜຶ່ງ ຫ້ອງໃດຫ້ອງໜຶ່ງ ກໍງ່າຍດາຍ ວ່ອງໄວ ຊັດເຈນເນາະ. ເວລາເຮົາກົດເລືອກຊື່ນັກຮຽນປຶບ ມັນກໍຈະໂອໂຕ້ອອກມານັກຮຽນຜູ້ນັ້ນຢູ່ຫ້ອງໃດ ແລະ ເວລາເຮົາກົດເລືອກເອົາຄ່າຮຽນ ສົມມຸດ ມັນກໍຈະໂອໂຕ້ອອກມາເປັນເທົ່າໃດ ຊຶ່ງບໍ່ຈື່ ສົມມຸດວ່າເຮົາບໍ່ຈື່ວ່າຫ້ອງທ້າວ ກ ນີ້ຢູ່ຫ້ອງໃດ ແລະ ເງິນເດືອນນີ້ ເງິນໃນເດືອນໜຶ່ງເທົ່າໃດ ຕ້ອງຈ່າຍ. ສຳລັບໂຕນີ້ຈຸດໜຶ່ງເນາະ ຢາກສະເໜີໃຫ້ທ່ານທີ່ໃຊ້ ທ່ານທີ່ສົນໃຈຈະໃຊ້ ເຫັນຕື່ມວ່າຄວາມທັນສະໄໝ. ບາດນີ້ຢາກເວົ້າຕື່ມອີກໜ້ອຍໜຶ່ງວ່າ ຜ່ານການທີ່ວ່າເຮົາບັນທຶກການຮັບແລ້ວເນາະ ມັນຈະຈັດການໃຫ້ເຮົາເອງ ໂດຍສະເພາະແມ່ນເອີ້ນວ່າບົດລາຍງານເນາະ ບົດລາຍງານ ໂປຣແກຣມມັນຈະຈັດການໃຫ້ ຈະມີຢູ່ຫຼາຍໆເນາະ ຫຼາຍໆບົດລາຍງານ ຊຶ່ງວ່າລາຍງານຕາມບຸກຄົນ ລາຍງານຕາມຫ້ອງ ລາຍງານຕາມຊັ້ນຮຽນ ວ່າຊັ້ນຊະ. ຊັ້ນແຫຼະ ທັງໝົດນັ້ນ ທ່ານກໍຈະເຫັນຢູ່ໃນນີ້ເນາະ ຊຶ່ງວ່າບົດລາຍງານຕ່າງໆນີ້ ເຫັນບໍ່ ເຮົາສາມາດເລືອກເອົາວ່າເຮົາຈະລາຍງານແບບໃດ ແບບໂຕນີ້ເນາະ ສະຫຼຸບທັງໝົດລາຍຮັບລາຍຈ່າຍ ສົມມຸດວ່າ ອັນນີ້ແມ່ນສະເພາະຫຍັງ ສະເພາະນັກຮຽນຫ້ອງໃດຫ້ອງໜຶ່ງ ຊັ້ນລະ ມັນຍັງຈະບອກໃຫ້ເຮົາອີກວ່າ ຈຳນວນທີ່ຊຳລະແລ້ວເນາະ ເປັນເທົ່າໃດ ແລະ ຍັງຄ້າງເທົ່າໃດ ແລະ ຜູ້ໃດຊຶ່ງບໍ່ໄດ້ຊຳລະ. ອັນນີ້ທ່ານຈະສັງເກດເຫັນຢູ່ໃນບົດລາຍງານຫັ້ນເນາະ ເຫັນບໍ່? ສຳລັບເດືອນນີ້ນີ້ນະ ຈະເຫັນຢູ່ນີ້ນີ້ນະ ຜູ້ໃດຊຳລະວັນທີເທົ່າໃດ ຈຳນວນເທົ່າໃດ ແລະ ຍັງຄ້າງເທົ່າໃດ ຊຶ່ງວ່າຜູ້ຄຸ້ມຄອງບໍລິຫານນີ້ຈະສະບາຍໃຈວ່າຊັ້ນຊະ ແລ້ວມັນກໍຈະລວມໃຫ້ເຮົາອີກເປັນຫ້ອງ ຫ້ອງໜຶ່ງເທົ່າໃດ ໝົດຫ້ອງນີ້ມັນກໍຕໍ່ຫ້ອງໜ້າ ໝົດຫ້ອງໜ້າມັນກໍຕໍ່ໄປ. ຊັ້ນມາຮອດນີ້ ຂ້າພະເຈົ້າກະຈັກຢຸດສ່ຳນີ້ກ່ອນເນາະ. ຖ້າວ່າທ່ານຜູ້ຊົມຫາກມີຄວາມສົນໃຈ ຂໍເຊີນປະສານຕິດຕໍ່ຫາທາງບໍລິສັດຂອງພວກເຮົາ. ພວກເຮົາມີທີມງານຈະໄປຕິດຕັ້ງເນາະ ແລ້ວກໍຈະໄປຊ່ວຍແນະນຳວິທີການໃຊ້ໃຫ້ແກ່ ວິຊາການພະນັກງານຂອງທ່ານ. ຂໍຂອບໃຈທີ່ທ່ານໄດ້ຊົມ.